ຊອຍຈຸກັນແຕ່ເຊົ້າມື້ນີ້. ບີນີ້ໃສ່ລົງໄປ ເຮັດແຈ່ວກ່ອນ ຂົມໆໂລດ ແຈ່ວຂົມໆເນາະ. ເຮັດແຈ່ວກ່ອນພີ່ນ້ອງ ແຊບໆນຳກັນ ສັ່ງໄວ້ແຕ່ຄືນນີ້ພຸ້ນ. ມີໃບມະກຮູດ ມີຫຍັງຄົບຊຸດ ບໍ່ໄດ້ຂາດດອກພີ່ນ້ອງ. ມາພົບພໍ້ກັບຊົມລົມພໍ່ຫ່ວງເນາະພີ່ນ້ອງເນາະ. ເຮົາເຮັດແຈ່ວໃຫ້ມັນໄດ້ເລື່ອງກ່ອນ ຈັ່ງຊອຍ. ມື້ນີ້ກະເປັນມື້ອັນນັ້ນ ຊິເວົ້າຈັ່ງໃດດີພີ່ນ້ອງ. ມື້ແລງນີ້ກະເຂົ້າພັນສາເດ້ເນາະພີ່ນ້ອງ. ແຈ່ວຂົມໆ ມີເພຍ ມີບີ ພີ່ນ້ອງ. ຕາຍບໍ່ເອົາເລື່ອງນະ ຈັງໂປ້. ຜັກກັບນີ້ກະມີຫຼາຍຢູ່ ມີໝາກລິ້ນຟ້າ ໝາກລິ້ນໄມ້ ຜັກຕູມ ກັບໝາກຮະນ້ອຍ ພິກໃຫຍ່. ຊີ້ນສົດໆ ພີ່ນ້ອງ. ມາເດີ ມາເດີ ຊິຊອຍໄປຈະໄດ້ ບໍ່ມີຕັບດອກພີ່ນ້ອງ ບໍ່ໄດ້ກິນຕັບ ບໍ່ມັກຕັບ ຊີ້ນຢ່າງດຽວໂລດ. ຫາກຄືຊິບໍ່ເບິດດອກນີ້ກໍໄດ້ຜູ້ດຽວ ບໍ່ເບິດເຮົາກໍຊິເອົາໄວ້ເນາະ ໄປເຮັດຄາບໃໝ່ເດ້. ຊີມແຈ່ວກ່ອນເດີພີ່ນ້ອງ. ໂອ້ຍ ບ່ວງນີ້ກໍ ແຮະ ຕົກຊ້ຳ. ຊີມແຈ່ວພີ່ນ້ອງ. ຄັກນະ. ກິນຜູ້ດຽວ ມັກແນວໃດເຮັດເອົາ ນ້ອຍໃຫຍ່. ເປັນຊີ້ນສັນຊີ້ນນັ້ນກໍແຊບຢູ່ ຫາກບໍ່ປານໃດພີ່ນ້ອງ. ມັນບໍ່ມັນ ມັນຜ່ອຍໂພດບໍ. ອັນນີ້ແບບວ່າມີຕິດເອັນຕິດນະ ຕິດເອັນຕິດມັນ ແຊບ. ແນວໃດກໍແນວເດີ ຄັນບໍ່ຕາບໍ່ໄດ້ເຂົ້າປູເດີພີ່ນ້ອງ. ມາແຊບໆນຳກັນ. ໂອ້ຍ ມັນຊິຂາດຄຳພີ່ນ້ອງ ກິນກ່ອນ. ສັນຕິສຸກ ຈ່ອຍມາເດີ ປ້າຈ່ອຍເດີ ຊອຍຈຸແຕ່ເຊົ້າເດີ. ມື້ແລງ ຄັກແທ້ຈານ ມາເດີ ມາເດີ. ມີເຂົ້າໜຽວຢູ່ ເຂົ້າໜຽວກໍຫໍ່ໃສ່ໃບຕອງໃຫ້ພີ່ນ້ອງ. ມາ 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 ກິນນຳກັນ. ເອົາຫ້ອງຈອງ ຈອງ. ເຂົ້າກັນອຳລຳພີ່ນ້ອງ ຜັກຕູມ. ໃຜຢູ່ໃກ້ກໍມາເດີ. ນັ້ນ ໂອ້ ພີ່ນ້ອງ ໂອ້ ໂອ້ ນີ້ ລືມ ເຄັ່ງໂສ້ຈັກບາດ. ມັນກໍມີພໍໄດ້ເຄັ່ງຢູ່ດອກພີ່ນ້ອງ. ລະວັງຕັບແຂງເດີ ມັນກໍດີຕົວະຕັບແຂງ. ຄູ່ມື້ນີ້ມີແຕ່ວ່າຕັບອ່ອນເພຍພີ່ນ້ອງ. ບໍ່ແມ່ນວ່າແນະນຳໃຫ້ກິນດິບເດີພີ່ນ້ອງ ຕາມຄວາມມັກຂອງໃຜຂອງມັນ. ມັນສຸດຍອດອີ່ຫຼີສຳລັບຄົນມັກດິບ. ເອົາກ່ອນຈັກບາດ ໃຫ້ມັນຊິກືນໆ ມ່ອນຈັກໜ່ອຍພີ່ນ້ອງ. ນີ້ມັນຢາກກືນຝືດ. ຈອກກໍບໍ່ມີ ຕັດອັນນັ້ນຄໍຂວດເອົາ. ກິນຫຍັງເດ ເປັນຕາແຊບ. ຊອຍຈຸ ຊອຍຈຸເດີກ້ອຍ. ກົງສະເດັນບໍ່ ອ້າຍພອນບໍ່ ກົງເຊໂດນ ຊອຍຈຸນີ້ ແຜ່ນບັກໃຫຍ່ ແອ້ມກະຕ໋ອບກະໄດ້ໃຫ້ວ່າ. ໄປ ມັນຊິໂພດໄປບໍ່ນີ້ພີ່ນ້ອງ? ມັນກະຢ່າມັນແຫຼະ ຕົກທ້ອງເປັນຂອງເຮົາ ບໍ່ວົນບໍ່ວາຍ. ຂອງແຊບຢູ່ກັບຜູ້ມັກພີ່ນ້ອງ. ຊື້ມາໂລໜຶ່ງພໍດີ ຫາກພຸ້ນແຫຼະຊິຮອດ ເຜີໆ ໃນຮອດມື້ອື່ນພ້ອມພີ່ນ້ອງ. ກິນບໍ່ເບິດດອກມື້ນີ້ ເຮົາກໍ ມັນບໍ່ເບິດ ເຮົາກໍເອົາໄວ້ເຮັດເມນູອື່ນເນາະ. ໂອ້ ມົດມາຂະໂມຍເຂົ້າເໝົາພີ່ນ້ອງ ໄປຕະຫຼາດໄດ້ເຂົ້າເໝົາພ້ອມ. ຊີ້ນຕະຫຼາດເດີ ບໍ່ແມ່ນຊີ້ນຕົກພູດບ້ານໆ ນະ. ອ້າວ ຄັກເດີເຫຼົ້ານີ້ ເອົາເຂົ້າໄປຈອກດຽວໄຕຍາວເລີຍ. ຜັກຕູມ ສຳລັບຜູ້ມັກ. ກິນຍາມໃດແຊບຍາມນັ້ນພີ່ນ້ອງ. ເບິ່ງຮານ້ອຍ. ຍັງຢູ່ພີ່ນ້ອງ. ບໍ່ໄດ້ກິນດີດອກເດ້ ໃສ່ເຂົ້າຢູ່. ຕັ້ງໂປະພີ່ນ້ອງ. ມັນຊິຫວານໆ ໂຕນີ້ ໝາກພິກຫຍັງ ໝາກພິກບໍ່ເຜັດ. ສຸດຍອດໃບອ່ອນເລີຍພີ່ນ້ອງ ຄວາມແຊບ. ເນື້ອກະນຸ້ມອີ່ຫຼີ ຊີ້ນຄັກອີ່ຫຼີພີ່ນ້ອງ. ໂອ້ ໂຕນີ້ມັນຊິບໍ່ຫຍາບນັ້ນ ບໍ່ຫຍຳບໍ່ແຫຼກຕິ ເອັນພີ່ນ້ອງ. ແຊບແບບນີ້ ຄວາມມັກຄືຂ້ອຍເດ້. ແນວໃດກໍຄືເກົ່າເດີພີ່ນ້ອງ ຮັກທຸກຄົນສຳລັບ FC. ຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈ. ຄັນວ່າມັກ ຄັນວ່າບໍ່ມັກກໍເຂົ້າມາເບິ່ງຟຣີໆ ບໍ່ເປັນຫຍັງພີ່ນ້ອງ. ສະບາຍດີທຸກຄົນ. ກິນດິບແນວນີ້ພີ່ນ້ອງ ກັບລາບກັບກ້ອຍ ມັນຊິເຂົ້າກັນອີ່ຫຼີ. ເສຍແຕ່ມັນຂິວ ເຮົາໄປເຜົາໄປອັນນັ້ນຕົ້ມ ຄວາມແຊບມັນຊິຢາກລົດໆ ຢາກເບິດໄປ ແຕ່ວ່າມັນຊິບໍ່ຂິວ. ເຮົາກິນແນວນີ້ ກິນດິບ ມັນຊິຂິວ ແຕ່ວ່າຄວາມແຊບມັນຄົນລະແບບພີ່ນ້ອງ. ມັນຂິວກັບມັນແຊບ ແລ້ວບໍ່ຂິວແລ້ວກໍບໍ່ແຊບ. ຂ້ອຍເອົາຄວາມແຊບມາກ່ອນຂ້ອຍ. ຜັກນີ້ກໍແລ້ວແຕ່ຜູ້ມັກເນາະພີ່ນ້ອງ. ບາງຄົນນີ້ກິນດິບແນວນີ້ ແປວຜັກບົ້ງມາກິນກັບຄວາມມັກຂອງເຂົາ ເຂົາມັກແບບນັ້ນ ກໍເຂົາແຊບແຫຼະເນາະ ເຂົາຈຶ່ງກິນໄດ້ ແຕ່ຂ້ອຍ ຂ້ອຍກິນບໍ່ໄດ້. ຜັກກະໂດນ ກະເດົາ. ເອົາ ຄລິບນີ້ກໍຊິໄດ້ພັກໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ແນວໃດກໍຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີພີ່ນ້ອງ ເປັນກຳລັງໃຈ. ສະບາຍດີ.